ສະບາຍດີທ່ານຜູ້ຊົມ, ພົບກັບເຈໃນລາຍການເລາະກິນ. ເປັນລາຍການທີ່ວ່າຈະພາທ່ານຜູ້ຊົມໄປຮູ້ຈັກບັນດາແຫຼ່ງທ່ອງທ່ຽວ, ບ່ອນຫຼິ້ນທີ່ວ່າໜ້າສົນໃຈໃນປັດຈຸບັນ. ນອກນັ້ນຍັງບໍ່ພໍ, ເຮົາຈະພາທ່ານຜູ້ຊົມໄປຊິມອາຫານທີ່ວ່າ ບັນດາຮ້ານອາຫານເນາະ ທີ່ວ່າຢູ່ໃນກະແສໃນປັດຈຸບັນ. ເຊິ່ງຕອນນີ້ຢູ່ກັບເຈໃນໄລຍະເລາະໃຫ້ຟິນໃຈ. ມື້ນີ້ເຈກະມາຝຶກຊ້ອມຍິງປືນຢູ່ທີ່ສະໜາມຝຶກຊ້ອມກິລາຍິງປືນ 5 ເມສາ. ທາງໃນເພິ່ນຈະເປັນແນວໃດ, ກວ້າງຂວາງ, ບັນຍາກາດເປັນແນວໃດ, ເຮົາເຂົ້າໄປເບິ່ງພ້ອມກັນເລີຍ. ໄປ. ແລະຕອນນີ້ເຈກໍໄດ້ຢູ່ກັບຜູ້ອຳນວຍການຂອງສະໜາມຝຶກຊ້ອມກິລາຍິງປືນ 5 ເມສາແລ້ວ. ສະບາຍດີອ້າຍ. ໂດຍ ກ່ອນອື່ນໝົດ ເຈກໍຈະໃຫ້ເພິ່ນໄດ້ແນະນຳໂຕໃຫ້ກັບທ່ານຜູ້ຊົມໄດ້ຮູ້ເສຍກ່ອນເນາະ. ເຈົ້າ, ຂ້າພະເຈົ້າຊື່ ພຸດທະສັກ ສຸກອະລຸນເນາະ, ແຕ່ກ່ອນແມ່ນນັກກິລາຍິງປືນທີມຊາດປະເພດ C, ປັດຈຸບັນນີ້ມາເປັນຜູ້ອຳນວຍການຢູ່ສະໜາມຝຶກຊ້ອມກິລາຍິງປືນ 5 ເມສາ. ໂດຍ ຖືວ່າສະໜາມຍິງປືນກິລາແຫ່ງນີ້ແມ່ນຍິ່ງໃຫຍ່ເນາະ, ແຕ່ວ່າເຮົາກໍຢາກຮູ້ປະຫວັດວ່າເພິ່ນໄດ້ສ້າງມານີ້ເພື່ອຫຍັງ ແລ້ວກະສ້າງມາດົນປານໃດແລ້ວ? ສະໜາມຍິງປືນ 5 ເມສານີ້ແມ່ນກໍ່ສ້າງຕົ້ນປີ 2015 ມາຮອດເດືອນ 4 ປີ 2016 ຖືວ່າໄດ້ເປີດນຳໃຊ້ເປັນທາງການ. ແລະ ຈຸດປະສົງຫຼັກໃນການສ້າງສະໜາມຍິງປືນ 5 ເມສານີ້ ແມ່ນເພື່ອພັດທະນາກຳລັງຂອງກະຊວງປ້ອງກັນຄວາມສະຫງົບ ແລະ ພັດທະນານັກກິລາຍິງປືນທີມຊາດທຸກປະເພດ, ຈະເປັນບ່ອນຝຶກຊ້ອມຂອງນັກກິລາ ແລະ ກຳລັງປ້ອງກັນຄວາມສະຫງົບເນາະ. ໂອ້ ໂດຍ ຖືວ່າສະໜາມກິລາຍິງປືນຂອງເພິ່ນນີ້ມີຄວາມສຳຄັນເນາະ ຕໍ່ປະເທດຊາດເຮົາ ແລ້ວກະພັດທະນາບຸກຄະລາກອນຫຼາຍໆດ້ານ ເພື່ອຈະມາຮັບໃຊ້ຊາດ. ແລ້ວກະເຮົາເຫັນສະໜາມຍິງປືນແຫ່ງນີ້ແມ່ນກວ້າງຂວາງ ແລ້ວເຮົາກໍຢາກຮູ້ວ່າ ນອກຈາກຈະຍິງປືນເປັນຫຼັກແລ້ວ ເພິ່ນຍັງມີບໍລິການອື່ນເພີ່ມເຕີມອີກບໍ່? ຄືວ່າສະໜາມຍິງປືນ 5 ເມສາເປັນສະໜາມປືນທີ່ຄົບວົງຈອນເນາະ. ໃນນັ້ນເຮົາຈະມີສະໜາມຍິງປືນສັ້ນ 25 ແມັດ, ປືນຍາວ 50 ແມັດ ແລ້ວກະປືນຍາວ 200 ແມັດ. ນອກຈາກນັ້ນຍັງມີສະໜາມຍິງເປົ້າບິນ ແລະ ສະໜາມຍິງປືນເພນບອນ, ສະໜາມຍິງປືນລະບົບໄຟຟ້າ ແລະ ມີສະໜາມຍິງປືນລະບົບ 3D. 3D ນີ້ແມ່ນໃຊ້ໃຫ້ເຈົ້າໜ້າທີ່ກຳລັງປ້ອງກັນຄວາມສະຫງົບເປັນຝຶກຊ້ອມ ແລະ ນອກຈາກນັ້ນຍັງມີສະໜາມ IPSC ທັງໝົດ 35 ສະໜາມ, ສາມາດຈັດການແຂ່ງຂັນໃນລະດັບໂລກໄດ້ເລີຍ. ຖືວ່າສະເພາະຜູ້ທີ່ຈະເຂົ້າມາຍິງປືນຢູ່ສະໜາມຍິງປືນ 5 ເມສາເນາະ, ໃນນັ້ນຖ້າຜູ້ທີ່ບໍ່ເຄີຍຍິງ ເຮົາຈະມີໂຄດ ມີວິຊາການ ທີ່ສາມາດສອນເລື່ອງກົດຄວາມປອດໄພ ແລະ ກະວິທີການຍິງປືນໃຫ້ຖືກຕ້ອງທຸກຢ່າງ. ອໍ ໂດຍຖືວ່າສະໜາມກິລາຍິງປືນແຫ່ງນີ້ເພິ່ນມີຄວາມປອດໄພອັນດັບຕົ້ນໆເລີຍເນາະ, ຄືຜູ້ຊ່ຽວຊານເພິ່ນຈະປະຈຳແຕ່ລະຈຸດ ແຕ່ລະຈຸດ ແລະ ສຳລັບຜູ້ທ່ອງທ່ຽວຄົນໃດທີ່ວ່າເຂົ້າມາຍັງບໍ່ເຄີຍຈັບປືນ ເພິ່ນກໍຈະສອນທຸກຢ່າງ ແລ້ວກະເພື່ອຮັກສາຄວາມປອດໄພໃຫ້ກັບຕົວເອງເນາະ. ໂດຍ ແລ້ວກະເຮົາຕອນນີ້ເຮົາຊິໄດ້ຂໍໂຕໄປຊ້ອມຍິງປືນກັບຜູ້ຊ່ຽວຊານເບິ່ງເນາະວ່າເພິ່ນຊິໃຫ້ຄວາມຮູ້ເຮົາຫຼາຍແຄ່ໃດ. ເຈົ້າ ຂອບໃຈຫຼາຍໆ. ແລະຕອນນີ້ເຈກໍໄດ້ຢູ່ທີ່ສະໜາມຍິງປືນທີ່ວ່າເຈຈະຝຶກຊ້ອມແລ້ວ, ແຕ່ມີຫຍັງຈະເວົ້າໃຫ້ທ່ານຜູ້ຊົມຟັງ ຄືເວລາທີ່ວ່າເຈເດີນທາງມາຫັ້ນນະ ເພິ່ນກໍໄດ້ແນະນຳສະໜາມຍິງປືນຫຼາຍໆບ່ອນ ຫຼາຍໆຊະນິດທີ່ວ່າຕ່າງກັນເນາະ, ຖືວ່າກວ້າງຂວາງ ແລ້ວກໍຄົບວົງຈອນອີ່ຫຼີທ່ານຜູ້ຊົມ. ຄືສະໜາມຍິງປືນທີ່ເຈຢູ່ຕອນນີ້ເນາະ ກໍແມ່ນທຸກຄົນສາມາດມາຝຶກຊ້ອມໄດ້ໃນບ່ອນນີ້ ກໍຄືຈຸດທີ່ວ່າມາດຕະຖານທີ່ວ່າຈະຍິງ ຄືແມ່ນບ່ອນທີ່ວ່າເຈຢືນຢູ່ນີ້ເລີຍ. ແຕ່ວ່າສຳລັບຂອງເຈ ເພິ່ນໄດ້ຫຍັບເຂົ້າໄປໃກ້ໆ ເພາະວ່າເພື່ອຈະໃຫ້ເຈຫັ້ນນະຍິງໃຫ້ຖືກ ເພິ່ນວ່າ. ຄັນເຈຢູ່ນີ້ ເຈຄືຊິຍິງບໍ່ຖືກ 100 ລູກກໍບໍ່ຖືກເນາະ. ແຕ່ວ່າຕອນນີ້ອາຈານສອນເພິ່ນກໍຖ້າເຈຢູ່ ໄປເລີຍ ດຽວກໍໃຫ້ເພິ່ນຖ້າ. ສະບາຍດີ. ສະບາຍດີ. ໂດຍ ແລ້ວຕອນນີ້ເຈກໍຢູ່ກັບອາຈານສອນທີ່ວ່າຈະມາສອນເຈຍິງປືນມື້ນີ້. ເຮົາຢາກໃຫ້ອາຈານແນະນຳຊື່ໃຫ້ທ່ານຜູ້ຊົມຮູ້ກັນກ່ອນເນາະ. ເຈົ້າ ຂ້າພະເຈົ້າເອງຊື່ ຫົງພະຈັນເນາະ, ຫົງພະຈັນ ດາລາວົງນາ ເປັນຜູ້ຝຶກປະຈຳສະໜາມຢູ່ນີ້ເນາະ, ເອີ້ນຊື່ສັ້ນໆ ຊື່ຕຸ້ມກໍໄດ້. ອໍ ກັບແບບເພິ່ນຊື່ອາຈານຕຸ້ມ, ເຮົາຂໍເອີ້ນເພິ່ນອາຈານຕຸ້ມເນາະ. ແລະກ່ອນເຮົາຊິໄປຝຶກຍິງປືນນີ້ ເຮົາກໍຢາກໃຫ້ອາຈານແນະນຳວ່າອຸປະກອນທີ່ຈະໃຊ້ນັ້ນມີຫຍັງແດ່ ແບບຄວາມປອດໄພເພິ່ນເຮັດແນວໃດແດ່. ໂດຍ ເຈົ້າ ອັນຫຼັກໆເລີຍເນາະ ມັນກໍຕ້ອງມີອຸປະກອນສຳລັບການເຊຟຕີ້ກ່ອນ ກໍຄືມີໜຶ່ງຄືອຸປະກອນຊ່ວຍເລື່ອງສຽງເນາະ, ຕົວນີ້ເປັນຕົວອຸປະກອນທີ່ໃຊ້ອັດຫູເພື່ອຊ່ວຍເລື່ອງບໍ່ໃຫ້ສຽງ ບໍ່ໃຫ້ເຈັບຫູເນາະ. ແລ້ວກໍຕົວນີ້ກໍສຳຄັນຄືແວ່ນຕາ ເພາະວ່າການຍິງປືນບາງທີມັນອາດຈະມີສະເກັດທີ່ກັບມາຈາກການຍິງເຮົາເກີດຂຶ້ນ ແລ້ວກໍໃສ່ຕົວນີ້ປ້ອງກັນໄວ້ກ່ອນເຈົ້າ. ເຄ ຍິງເປດຂາວໆ ຂ້າງຫຼັງ. ເປັນຈັ່ງໃດອາຈານ ຝີມືນ້ອງ? ກໍຖືວ່າໂອເຄເນາະ ມື້ນີ້ເນາະ ສຳລັບການຍິງປືນຄັ້ງແລກຖືວ່າໂອເຄແລ້ວ ຍິງໄດ້ມີ 10 ລູກເນາະ ໃສ່ 10 ລູກ ເມື່ອກີ້ຍິງໄດ້ຫ້າລູກ ຖືວ່າເຂົ້າເປົ້າຫ້າລູກ ຖືວ່າໂອເຄແລ້ວເຈົ້າ. ເປັນຈັ່ງໃດທ່ານຜູ້ຊົມ ຄັ້ງທຳອິດຂອງເຈແມ່ນຫ້າລູກເລີຍໃດ໋ 5 ເຕັມ 10 ແຕ່ກໍຖືວ່າບໍ່ອ່ອນເນາະ ແຕ່ວ່າຄັນເພິ່ນບໍ່ຍ້ຳມາໃຫ້ແບບນີ້ ເຈຄືຊິບໍ່ໄດ້ຈັກລູກ 100 ລູກກໍບໍ່ໄດ້ເນາະ. ແລ້ວກໍຂອບໃຈທັງອ້າຍພຸດທະສັກ ແລ້ວກໍຂອບໃຈອາຈານຕຸ້ມທີ່ວ່າມາສອນທັກສະ ແລ້ວກໍໃຫ້ຮູ້ຫຼາຍໆຢ່າງກ່ຽວກັບສະໜາມຍິງປືນແຫ່ງນີ້. ໂດຍ ແລ້ວຖ້າທ່ານຜູ້ຊົມທ່ານໃດຢາກມາຝຶກຊ້ອມຍິງປືນຄືເຈ ມາໄດ້ເລີຍທີ່ສະໜາມຝຶກຊ້ອມກິລາຍິງປືນ 5 ເມສາ. ສະຖານທີ່ຂອງເພິ່ນຕັ້ງຢູ່ທີ່ບ້ານສົມສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຫຼືວ່າຖ້າທ່ານຜູ້ຊົມທ່ານໃດສົນໃຈຕິດຕໍ່ສອບຖາມຂໍ້ມູນເພິ່ນກ່ອນ ກໍສາມາດຕິດຕໍ່ເພິ່ນໄດ້ທີ່ເບີທີ່ກຳລັງຈະຂຶ້ນຢູ່ໜ້າຈໍນີ້. ແລະຕອນນີ້ເຈກໍມີນັດກັບນ້ອຍໄວ້ ໃນໄລຍະກິນຕາມກະແສ ຕິດຕາມໄດ້ວ່າເຈຊິພານ້ອຍໄປກິນຢູ່ຮ້ານໃດ. ສ່ວນຕອນນີ້ເຈຊິຂໍໂຕໄປຝຶກຊ້ອມອີກບາດໜຶ່ງ. ໃນຕອນນີ້ນ້ອຍກັບເຈກໍໄດ້ມາຢູ່ທີ່ຮ້ານມາຍາເບເກີຣີແລ້ວ. ທາງຮ້ານມາຍາເບເກີຣີ ຫຼາຍໆທ່ານອາດຈະໄດ້ຍິນຜ່ານໆຫູເນາະວ່າ ເພິ່ນເຮັດແຕ່ເຄ້ກພຽງຢ່າງດຽວຫວາ? ບໍ່ແມ່ນຈັ່ງຊັ້ນແລ້ວ ເຈເຂົ້າໃຈຜິດທ່ານຜູ້ຊົມ. ແຕ່ກ່ອນຫັ້ນແມ່ນວ່າ ເຮົາມາອໍເດີເຄ້ກພຽງຢ່າງດຽວ ແຕ່ດຽວນີ້ເພິ່ນໃຫ້ຄວາມສະດວກສະບາຍແກ່ລູກຄ້າ ນັ້ນກໍຄືໃຫ້ລູກຄ້າສາມາດນັ່ງກິນເຄ້ກ ກິນເບເກີຣີອີ່ຫຍັງຕ່າງໆ ຢູ່ຂ້າງຮ້ານເພິ່ນໄດ້ເລີຍ. ນອກຈາກຮ້ານເພິ່ນຈະມີເຄ້ກແຊບໆ ຄອຍບໍລິການລູກຄ້າ ແລ້ວກໍຍັງມີປະເພດເຄື່ອງດື່ມອີກຫຼາກຫຼາຍທ່ານຜູ້ຊົມ ທີ່ວ່າໄວ້ໃຫ້ກິນກັບເຄ້ກໄດ້ຢ່າງລົງໂຕ ແລະກໍເຂົ້າກັນຫັ້ນນະ. ເຮົາບໍ່ເວົ້າກັນຫຼາຍແລ້ວເຈ ເຮົາຕ້ອງພາທ່ານຜູ້ຊົມໄປເບິ່ງຕົວຈິງວ່າມັນມີຫຍັງແດ່ໃນຮ້ານເພິ່ນ. ມາ ໂອເຄ ມາເລີຍ ໄປ ໄປ ໄປ. ມາຮອດແລ້ວ ອາຫານເຕັມໂຕະເລີຍນີ້ທ່ານຜູ້ຊົມ ທາງຮ້ານເພິ່ນຈັດມາເຕັມທີ່ເລີຍ. ນ້ອຍ ເຈເຫັນແລ້ວເຈກໍຫິວຂຶ້ນມາທັນທີເລີຍ. ຄັນຊັ້ນເຈຫິວ ນ້ອຍຂໍແນະນຳໃນເມນູນີ້ເລີຍ ຄືເມນູໄຂ່ກະທະທີ່ເພິ່ນເສີບພ້ອມກັບເຂົ້າຈີ່ ລອງຊີມເບິ່ງເລີຍເຈ ສົມກັບຄວາມຫິວເພິ່ນຈະໄດ້ອີ່ມ. ໃນຖາດໄຂ່ກະທະນີ້ເພິ່ນກໍຈະມີແບບໂຮຍທັອບປິງ ຄືໄສ້ກອກຫວານ ແລ້ວກະອັນນີ້ຈະເປັນໄກ່ສັບ. ເປັນຈັ່ງໃດລົດຊາດເຈ? ໂອ້ ກິນມາແລ້ວຕ້ອງແບບເວົ້າລົດຊາດອອກມາເລີຍວ່າເປັນຈັ່ງໃດ? ຄຳທຳອິດທີ່ກິນເຂົ້າໄປທ່ານຜູ້ຊົມ ໄດ້ກິ່ນຫອມເນີຍ ຫອມເນີຍທີ່ມັນໃຊ້ເນີຍເປັນທອດໄຂ່ເນາະ ຫອມ ແລ້ວກະຄວາມລົງໂຕຂອງມັນກະແມ່ນໄຂ່ກັບໄກ່ສັບ ແລ້ວກະຍັງມີໄສ້ກອກຫວານ ເຂົ້າກັນເລີຍທ່ານຜູ້ຊົມ ແຊບ ຮັບປະກັນເລີຍ. ແຊບອີ່ຫຼີບໍ່ເຈ? ແຊບ ລອງຊິມເບິ່ງ. ເພິ່ນຕ້ອງກິນວ່າ ເພິ່ນໃຫ້ນີ້ມາເປັນພຽງຄູ່ເນາະ ດຽວນ້ອຍຈະລອງເບິ່ງ. ດຽວ ອຸ້ຍ ຕ້ອງໄດ້ໃຊ້ເນີຍ. ແລ້ວເມນູນີ້ທີ່ເພິ່ນສ້າງຂຶ້ນມາ ຍ້ອນເປັນກະແສທີ່ວ່າຊາວຕ່າງຊາດ ເປັນລູກຄ້າຊາວຕ່າງຊາດທີ່ວ່າເຂົ້າມາໃນຮ້ານ ແລ້ວເພິ່ນຕ້ອງການເມນູນີ້ ເພິ່ນກໍເລີຍຕອບສະໜອງລູກຄ້າດ້ວຍການສ້າງເມນູນີ້ຂຶ້ນມາເລີຍ ເປັນເມນູອາຫານເຊົ້າຂອງທາງຮ້ານເພິ່ນ. ເປັນຈັ່ງໃດນ້ອຍ? ແຊບ ຄືເຈຈະເວົ້າເນາະ ທີ່ວ່າມັນຫອມ ກິນກັບເຂົ້າຈີ່ແລ້ວລົງໂຕກັນ ເຮັດໃຫ້ເຮົາອີ່ມ ເປັນອາຫານທີ່ແບບວ່າ ຕອນເຊົ້າທີ່ເຮົາຟ້າວໆ ແລ້ວເຮົາມາກິນແບບນີ້ ມັນກໍຈະຢູ່ໄດ້ໝົດມື້ຄືກັນ. ເຮົາຕ້ອງມາເມນູຫຼັກຂອງທາງຮ້ານຂອງເພິ່ນກໍຄືເຄ້ກເນາະ ເຄ້ກ ສ່ວນນ້ອຍໄດ້ມາກໍຄືເປັນເຄ້ກນົມສະຕໍເບີຣີຂອງເພິ່ນເດເຈ. ຂອງເຈເປັນມູສຊັອກໂກແລັດ. ໃນສ່ວນປະສົມຫຼັກຂອງເຄ້ກນົມສະຕໍເບີຣີຂອງນ້ອຍຫັ້ນນະ ກໍຄືຈະເປັນຄຣີມທີ່ວ່າທາງຮ້ານເປັນສູດລັບ ສູດເດັດຂອງທາງຮ້ານທີ່ວ່າເພິ່ນໄດ້ເຮັດອອກມາເອງ ໂດຍທີ່ວ່າບໍ່ໄດ້ໄປຊື້ຂອງສຳເລັດຮູບຄືຄົນອື່ນທີ່ວ່າເອົາມາລາດໃສ່ເລີຍ ແຕ່ເພິ່ນນັ້ນສ້າງຂຶ້ນມາເອງໂດຍການປະສົມຫຼາຍໆຢ່າງເນາະ ໃຫ້ລົງໂຕ ແລ້ວໃຫ້ມັນກິນເຂົ້າກັບແປ້ງທີ່ແບບນຸ້ມໆ ຫອມໆ. ສ່ວນໜ້າຕາຂອງເຄ້ກຂອງເຈກໍຈະເປັນການຕົກແຕ່ງທີ່ວ່າລຽບຫຼູກໍວ່າໄດ້ ທ່ານຜູ້ຊົມ ໃຫ້ໃຊ້ຊັອກໂກແລັດທັງນັ້ນ ຊັອກໂກແລັດເນັ້ນໆ ໃນການຕົກແຕ່ງ ແລ້ວກະເບິ່ງກະເປັນຕາແຊບຄືກັນ. ແລະສ່ວນປະກອບຂອງເພິ່ນ ມູສຊັອກໂກແລັດ ແມ່ນຊື່ຂອງເມນູນີ້ ແຕ່ໂຕນີ້ຈະຕ່າງຈາກເຄ້ກຊັອກໂກແລັດ ຄືເພິ່ນຈະສ້າງສ່ວນປະກອບຫຼາຍໆຢ່າງ ບໍ່ວ່າຈະເປັນຊີສ ເປັນນົມ ເປັນຊັອກໂກແລັດ ແລ້ວກະຈະມີເຈລາຕິນ. ຄືໂຕສ່ວນປະກອບໂຕນີ້ຈະເຮັດໃຫ້ເວລາທີ່ເຮົາກິນເຂົ້າໄປ ມັນຈະໜຽວໆຢູ່ໃນປາກ ແລ້ວກະຫອມຫວານ. ໃນຈານນີ້ກໍຄືພາຍໝາກພ້າວ ແລ້ວກະຖາດໄຂ່ເນາະ. ດຽວນ້ອຍຈະເອົາມາລອງຊີມເບິ່ງເດ້. ນີ້ໃນການຕົກແຕ່ງກໍຈະມີຫຍັງ ແອລມອນແມ່ນບໍ່ນີ້? ແອລມອນ ມາເບິ່ງ ມັນຕ້ອງໄດ້ໃຊ້ມືເລີຍ ມັນຈຶ່ງຈະ ເຈ ແບ່ງໆ. ນີ້ ອັນນີ້ຄືເຂົາເຈົ້າເອີ້ນພາຍໝາກພ້າວ ທີ່ວ່າສົມກັບພາຍໝາກພ້າວອີ່ຫຼີ ທີ່ວ່າເນັ້ນໆເລີຍ ເນັ້ນໆໝາກພ້າວເລີຍ ປະກອບດ້ວຍແອລມອນພ້ອມ. ນີ້ ດຽວນ້ອຍຈະລອງຊີມເບິ່ງ. ເມນູເຈກໍມີແອແຄເນາະ. ສ່ວນຂອງແອແຄຂອງຮ້ານເພິ່ນເນາະ ທາງຮ້ານເພິ່ນນີ້ຈະເຮັດແປ້ງ ແປ້ງຂອງເພິ່ນນີ້ກໍເປັນສູດລັບອີກເຊັ່ນດຽວກັນທ່ານຜູ້ຊົມ ແຊບ ນຸ້ມ. ແຕ່ວ່າໃນສ່ວນຂອງຄຣີມສອດໄສ້ຂ້າງໃນ ເພິ່ນຈະເຮັດມາຈາກນົມ ແລ້ວກໍໄຂ່ແດງ ທີ່ວ່າມີສ່ວນປະສົມຢ່າງລົງຕົວ ເລີຍວ່າເວລາເຮົາກິນເຂົ້າໄປ ທັງແປ້ງນຸ້ມ ແລ້ວກໍຄຣີມຫຼາຍ ແຊບທ່ານຜູ້ຊົມ. ນີ້ເຈ ເຂົາຍັງມີອີກ ເມນູ ນ້ຳປັ່ນເປັນສະມູດຕີ້ບລູເບີຣີ້. ດຽວຈະລອງຊີມເບິ່ງກ່ອນເດີ. ຫຼືວ່າທາງຮ້ານຂອງເພິ່ນຈະເອີ້ນເມນູໂຕນີ້ວ່າເປັນໂປຣຕີນປັ່ນ. ເມນູໂຕນີ້ຈະແມ່ນສຳລັບບັນດາສາວໆເນາະ ທີ່ວ່າລົດຫຸ່ນ ເຮລຕີ້ ຫຼືວ່າເປັນບັນດາທາງຊາຍກໍໄດ້ ທີ່ວ່າມັກເສີມກ້າມເນື້ອ ເປັນເພິ່ນໂຕນີ້ ເພິ່ນຈະເຮັດສູດມາເລີຍເພື່ອເສີມກ້າມເນື້ອເຮົາ. ເຈເວົ້າຫຼາຍແລ້ວກໍຮູ້ສຶກຄໍແຫ້ງ ເຈຂໍກິນນ້ຳກ່ອນ. ສ່ວນບັນຍາກາດພາຍໃນຮ້ານນະ ເປັນບັນຍາກາດທີ່ແບບອົບອຸ່ນ ອົບອຸ່ນ ທີ່ວ່າຕົກແຕ່ງດ້ວຍດອກໄມ້ ກອບຮູບຕຸກກະຕາ ທີ່ແບບວ່າໃຫ້ເຂົ້າກັບການມານັ່ງກິນເຄ້ກ ກິນກາເຟ ກິນນ້ຳປັ່ນ ທີ່ວ່ານັ່ງລົມກັນ ເພາະວ່າທາງຮ້ານສາຂານີ້ເພິ່ນກໍໃກ້ກັບໂຮງຮຽນເນາະ ກໍເລີຍຈະມີເດັກນ້ອຍແບບວ່າ ທີ່ວ່າມາຮຽນແລ້ວພັກເບຣກ ຄືກໍມາກິນ ກໍເລີຍແບບຕົກແຕ່ງຮ້ານແບບໜ້າຮັກໜ້າຮັກແບບນີ້. ນອກຈາກເຄ້ກທີ່ສອງຄົນເຮົາໄດ້ກິນໄປແລ້ວ ຍັງມີອີກຫຼາກຫຼາຍທ່ານຜູ້ຊົມ ທ່ານຜູ້ຊົມສາມາດມາເບິ່ງໃນຮ້ານເພິ່ນໄດ້ ຫຼາຍອີ່ຫຼີທ່ານຜູ້ຊົມ. ແລ້ວກໍຍັງມີ ບໍ່ວ່າຈະເປັນເຄ້ກນົມ ເຄ້ກຊັອກໂກແລັດ ເປັນມູສ ເປັນນ້ຳຕານ ແລະ ພິເສດຈະເປັນເຄ້ກນ້ຳຕານຟອງດອງເນາະ ເຮົາຈະສາມາດສັ່ງເພິ່ນໄດ້ທຸກແບບທີ່ຕ້ອງການ ເພິ່ນສາມາດເຮັດໄດ້. ແລ້ວກໍຍັງມີເຄ້ກອີກຫຼາຍໆຢ່າງທີ່ສາມາດສັ່ງໄດ້ ຄືເປັນຮູບເຮົາ ຫຼື ຮູບກາຕູນເນາະ ໂທມາສັ່ງເພິ່ນໄດ້ເລີຍ ຕາມອໍເດີເລີຍແມ່ນບໍ່ ວ່າຢາກເຮັດຮູບນັ້ນຮູບນີ້ໄດ້ຫຼາຍໆຢ່າງເລີຍ ບໍ່ໄດ້ໂຟກັສແຕ່ວ່າມີດອກໄມ້ເດີ ມີຕຸກກະຕາເດີ ເພິ່ນຈະເຮັດເປັນຮູບແບບວ່າເດັກນ້ອຍເນາະ ຄືກາຕູນໂຕແບບຫຼາຍໆໂຕ ຫຼືວ່າໂຕດຽວຫຍັງ ເພິ່ນສາມາດເຮັດໄດ້ຕາມໃຈລູກຄ້າເລີຍ. ຄືເພິ່ນກໍໄດ້ບອກມາໄວ້ວ່າ ຖ້າຢາກໄດ້ເຄ້ກ ຄືໂທມາສັ່ງໄດ້ກ່ອນມື້ໜຶ່ງ ຈະເປັນການດີ ເພື່ອຈະໃຫ້ເຄ້ກຫັ້ນໄດ້ອອກມາໃນຮູບທີ່ສວຍງາມຕາມທີ່ເຮົາຕ້ອງການ. ທ່ານຜູ້ຊົມທ່ານໃດທີ່ແບບວ່າຢາກແບບວ່າມາຊື້ມາຊີມມາແບບຄືກັບພວກເຮົານີ້ນະ ສາມາດມາໄດ້ເນາະ. ແຕ່ວ່າທາງຮ້ານຂອງເພິ່ນນະ ເປີດເຖິງສາມສາຂາກັນເລີຍເນາະ. ຈະມີສາຂາທຳອິດກໍຄືຢູ່ກົງກັນຂ້າມກັບພັດຕາຄານເຟືອງຟ້າ ແລະ ນີ້ເປັນສາຂາທີສອງ ຢູ່ໃກ້ກັບໂຮງຮຽນລາວສິງກະໂປ ແລະ ເພິ່ນກຳລັງຈະເປີດອີກໄວໆນີ້ ກໍຄືສາຂາທີສາມ ຢູ່ທີ່ບ້ານສະຫວ່າງ. ສ່ວນເຮົາຢູ່ນີ້ກໍເປັນສາຂາທີສອງ ຢູ່ບ້ານໂພນສີນວນ ໃກ້ກັບໂຮງຮຽນລາວສິງກະໂປ ມາໄດ້ງ່າຍໆເລີຍ. ຖ້າທ່ານໃດສົນໃຈຕິດຕໍ່ໂທຫາເພິ່ນໄດ້ ເພິ່ນທີ່ເບີໂທທີ່ຈະຂຶ້ນຢູ່ໜ້າຈໍຕອນນີ້. ສ່ວນຮ້ານຂອງເພິ່ນຈະເປີດທຸກໆມື້ເລີຍ ຈັນຫາອາທິດ 9 ໂມງເຊົ້າຫາ 9 ໂມງແລງນະທ່ານຜູ້ຊົມ. ແລະ ມາຮອດຕອນນີ້ເຮົາສອງຄົນກໍຂໍຕົວລາທ່ານຜູ້ຊົມໄປກ່ອນ. ແລະ ຢ່າລືມວ່າພິທີກອນທ່ານໃດຈະພາທ່ານຜູ້ຊົມນັ້ນໄປເລາະກິນຢູ່ໃສຮ້ານໃດນັ້ນເນາະ ກໍຕ້ອງຕິດຕາມຕໍ່ໄປ. ແລະ ເຮົາກໍຢາກຝາກຕິດຕາມພວກເຮົາໄດ້ທາງໂທລະພາບທີວີລາວ ທຸກໆວັນເສົາ 9 ໂມງ 45 ແລ້ວກໍຣີຣັນວັນອາທິດ 9 ໂມງ 45 ເຊັ່ນດຽວກັນ ແລະ ຍັງມີຕິດຕາມພວກເຮົາໄດ້ທາງເຟສບຸກ ເຟສບຸກພິມໃສ່ເລີຍວ່າເລາະກິນ ກໍຈະຂຶ້ນມາທັນທີເລີຍ. ນອກຈາກນີ້ຍັງມີທາງວາລະສານຊາໂດ ວາລະສານຊາໂດ ແລ້ວຍັງມີຢູທູບ ຊາໂດທີວີອີກ ຕິດຕາມພວກເຮົາໄດ້ເດີ. ໂດຍ ແລ້ວກະມາຮອດຕອນນີ້ເຮົາກໍຢາກຂໍຂອບໃຈທາງຮ້ານອີກຄັ້ງໜຶ່ງ ມາຍາເບເກີຣີ ແລ້ວກະຢາກຂອບໃຈກັບຜູ້ສະໜັບສະໜູນເຮົາ ນ້ຳດື່ມຫົວເສືອ ແລະ ຢ່າລືມວ່າທາງຮ້ານທ່ານຈະຢູ່ໃກ້ຫຼືໄກ ຈະນ້ອຍຫຼືໃຫຍ່ ພວກເຮົາຈະພາທ່ານໄປເລາະກິນ. ສະບາຍດີ.